ເຊືອກ ເຊືອກເດ້. ໂອ້ ເອົາຂຶ້ນຊິຍາກໄດ໋ ຂຶ້ນແບບນີ້ ຂຶ້ນຍາກແລ້ວນີ້ ເບ້ພຸ້ນ ຕະຫຼົກ ບໍ່ໄດ້ມາແຕ່ ເນາະ. ທຳມະດາມັນຕ້ອງມ້ວນ ນຳປະຕິຕະຫຼົກ ພົງ ພົງ ພົງຕິ ພົງ ຕະຫຼົກ ປີນຳຖືກຈັງຫວະຕິ. ຄັບ ທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ລວມເຖິງຜູ້ໃຫຍ່ໃຈດີທຸກທ່ານເນາະ ພີ່ນ້ອງ. ກະມາພົບມາເຈີກັບຊ່ອງລຸງໜວດຍາມຊ່ວງເຊົ້າ ພີ່ນ້ອງເອີຍ. ຕື່ນມາມື້ນີ້ຄືບັນຍາກາດຄືເຈັບຄໍມາສອງສາມມື້ ພີ່ນ້ອງເນາະ. ມັນຮູ້ສຶກວ່າເປັນແບບປວດໆຄໍແບບໜຶ່ງນະ ພີ່ນ້ອງ ສອງມື້ສາມມື້ນະເນາະ ພີ່ນ້ອງ. ມາພົບພໍ້ກັບໜວດໃນຄລິບນີ້ຊ່ວງເຊົ້າ ກະຊ່າງເພິ່ນເນາະ ມາຮອດກະກຳລັງດຳເນີນການຊິມຸງສັງກະສີ ພີ່ນ້ອງເອີຍເນາະ ມຸງແຜ່ນດູຊິງ. ແລ້ວຕອນນີ້ກໍໄດ້ ຊ່າງມັນກໍເລີ່ມມາຄົບຄົນກັນແລ້ວ ພໍດີເນາະ. ດຽວກໍຖ້າໄປເບິ່ງໄປຊົມກັນເນາະ ພີ່ນ້ອງເນາະ ວ່າຄວາມສວຍງາມຂະໜາດໃດ. ເອົາ ໄດ້ ຊ່າງເພິ່ນກຳລັງກິນເຂົ້າກິນນ້ຳເນາະ ເພິ່ນຊິວ່າອັນເຂົ້າການ ພີ່ນ້ອງເອີຍ ເຕີມພະລັງກ່ອນຊ່ວງເຊົ້າ. ຊ່າງເພິ່ນກໍໄດ້ ໂອ້ ລາວມາກິນເຂົ້າເຊົ້າຢູ່ພີ້ເນາະ. ໄດ້ຫຍັງນະ? ຮະ? ບໍ່ມີຂອງກິນ. ມີຂອງກິນ. ໂດຍ ສະບາຍດີເດີ ໂດຍ ໂດຍ FC ແລ້ວກໍທາງລຸງໜວດນຳເດີ. ເອົ້າ ຖ້ວຍໄປໃສຊະ? ເອົານີ້ນະ ເອົາເຊີນໃຫ້ຂຶ້ນ ເອົາເອັມຮ້ອຍຂຶ້ນໃຫ້ເພິ່ນນະ. ອັນນະ ປ່ວຍແລ້ວນະ ລາວວ່າ ໂອ້ຍ ບໍ່ໄດ້ເວົ້າ. Chuan he lu ke na. Na bil nya la. ຝົນກໍຊິມາອີກແລ້ວ ພີ່ນ້ອງເອີຍ. ຄຶມໆຢູ່. ບໍ່ລອດອີກແລ້ວນີ້. ລຸງໜວດຫາກໍມາບໍ່? ແມ່ນ ຫາຊິມາຮອດນີ້ແຫຼະ ຫາຊິມາຮອດຫວ່າງບໍ່ເຫິງ. ເປີດພັດລົມໄວ້ແລ້ວກໍບໍ່ໄດ້ຍິນ. ຮະ? ເປີດພັດລົມເລີຍບໍ່ໄດ້ຍິນ. ເປີດພັດລົມ ພັດລົມດັງປານນັ້ນນະ. ກໍບໍ່ຮູ້ຄືກັນ ບໍ່ໄດ້ຍິນ. ສາວພຸ້ນ ໂດຍ ໂດຍ ເຂົ້າກັບຫຍັງນັ້ນ? ວ່າປາຫົວໜວກຕິ. ຮະ? ວ່າປາຫົວໜວກຕິ. ສາວຫູໜວກ ຫູໜວກແລ້ວບໍ່ໄດ້ຍິນ ເວົ້າເອີ້ນປັອບເອີຍ ປັອບເອີຍຢູ່. ເອົ້າ ລຸງເອີ້ນຂ້ອຍບໍ່? ເອີ້ນແຫຼະ. ອີ່ຫຼີບໍ່? ຖາມຊ່າງກໍບໍ່ເຊື່ອ. ຂ້ອຍໄດ້ຍິນຕະຫຼົກເອີ້ນເທື່ອໜຶ່ງ. ໂອ້ຍ ຕະຫຼົກເອີ້ນນຳຫຼັງ. ໂອ້ຍ ຂໍໂທດນຳເດີ. ສາວຫູໜວກ. ພີ່ນ້ອງມີແຕ່ຖ້າລຸ້ນຖ້າເບິ່ງນຳກັນບາດນີ້. ມື້ນີ້ແລ້ວອີກດອກມື້ນີ້ ພີ່ນ້ອງເອີຍ. ແມ່ນ ຈວດຈາດອີ່ຫຼີ. ຈວດຈາດແລ້ວມື້ນີ້. ບໍ່ຄິດເລີຍວ່າຊິໄວປານນີ້ເນາະ. ມື້ທີສີ່ເດ້ເນາະ. ແມ່ນ. ພີ່ນ້ອງ ກໍຖືວ່າໄວເກີນຄາດຢູ່. ແມ່ນ ຂ້ອຍຄິດວ່າກະຊິໄວຊິຊ້າກໍໄດ້ຢູ່ປະມານສອງອາທິດປາຍເນາະ. ແມ່ນ ສີ່ມື້ໄດ້ມຸງຫຼັງ ໄວສຸດແລ້ວໄດ໋ ປະມານສ່ຳນັ້ນນະ. ແຕ່ນີ້ຫັ້ນແບບຕື່ນເຕັ້ນແຮງ ແບບຂະໜາດເຂົາຍົກຍໍເຮືອນກໍຍັງບໍ່ທັນເບິດ ແບບເຮົາດີໃຈຕື່ນເຕັ້ນຫັ້ນນະ. ແມ່ນ ອັນນີ້ກໍຊິຂຶ້ນເຮືອນໃໝ່ອີກ. ກະສີ່ມື້ເນາະ ມື້ທີສີ່ໄດ້ມຸງ ພີ່ນ້ອງເອີຍ. ແມ່ນ. ມື້ທີສີ່ໄດ້ມຸງຫຼັງຄາ ນີ້ກໍຖືວ່າໄວພໍສົມຄວນຢູ່ເນາະ. ໂດຍ. ມຸງຫຼັງຄາກໍມື້ນີ້ແລ້ວອີກດອກມື້ນີ້ ເພາະວ່າມັນບໍ່ໄດ້ມຸງ ຄືມັນບໍ່ໄດ້ຄືກະເບື້ອງ ກະເບື້ອງນານແລ້ວ ພີ່ນ້ອງ. ກະເບື້ອງນີ້ພຸ້ນແຫຼະ ສອງມື້ພຸ້ນແຫຼະ ມຸງກະເບື້ອງ. ກະເບື້ອງ. ແມ່ນ. ຂ້ອຍບໍ່ຮູ້. ບໍ່ຈັກກະເບື້ອງຕິ? ກະບໍ່ຮູ້ວ່າເຂົາເຈົ້າເຮັດໄວຫຼືວ່າຊ້າ. ເອົ້າ ມັນໜ້ອຍ ແຜ່ນມັນໜ້ອຍ. ອໍ ໂດຍ. ແຜ່ນມັນໜ້ອຍ ມັນກໍປູນານແລ້ວ. ແມ່ນ ເຂົາເຈົ້າແບບເອົາມາເທື່ອລະອັນ ເທື່ອລະອັນ. ແມ່ນ ຖ້າເປັນກະເບື້ອງນີ້ ໂອ້. ອ້ຍ ບໍ່ແມ່ນເປັນ 100 ປາຍ 200 ແຜ່ນບໍ່ຈັກ ບໍ່ໄດ້ໜ້ອຍເດ້. ຕະໂລ ກິນເຂົ້າກັບຫຍັງ? ອາຫານ ອາຫານ. ຊື້ປີ້ງໄກ່. ເອີ ຄືກ່ອນນະ ຄືວ່າຫຍັງກິນນີ້ ບໍ່ແມ່ນນະ ໂຕກີ່ໄກ່. ເພິ່ນບອກວ່າເພິ່ນກິນປີ້ງໝາ. ບໍ່ໄດ້ມີຮ້ານມັນນະວ່າຊຸມື້ນີ້ ເມື່ອກ່ອນຫຼາຍເດ້ ເມື່ອກ່ອນ ເມື່ອກ່ອນຊິມີຮ້ານອົບເດ້ ຊຸມື້ນີ້ບໍ່ມີ ຊຸມື້ນີ້ເພິ່ນໂລະໄປແລ້ວ ຄົນກໍບໍ່ຄ່ອຍນິຍົມກັນກິນກັນປານໃດ ພີ່ນ້ອງ ກິນຢູ່ກໍສ່ວນໜ້ອຍ. ອີຫຍັງກໍ ບໍ່ ອາຈອນແຫຼະ. ປັດຈຸບັນຂ້ອຍກິນແຮງ ມັກອີ່ຫຼີຫຼໍ. ຊຸມື້ນີ້ນະ. ຄັນເຂົາເຈົ້າແບບ ເຂົາເຈົ້າຂາຍກໍແພງ. ບໍ່? ອັນໜຶ່ງ 500,000. ໂຕໜຶ່ງ 500,000 ພຸ້ນ. ໂຕໃຫຍ່ນະ. ແພງສ່ຳແບ້ພຸ້ນເດ້ເນາະ. ໂຕແບ້ແຮງກະເຕັກ. ຮະ? ໂຕແບ້ແຮງກະເຕັກ. ບໍ່? ກໍໂຕແບ້ຫັ້ນ ຄັນເຂົາເຈົ້າຂາຍຢູ່ບ້ານ ມັນມີໄດ້ລະໂຕໜຶ່ງຈັກລ້ານ 2 ລ້ານປາຍບໍ. ໂຕແບ້ຫັ້ນແພງຂະໜາດ. ໂຕໃຫຍ່ສຸດເກືອບ 3 ລ້ານ. ເພື່ອນໂຕນີ້ຫັ້ນ ເຂົາເຈົ້າຄ້າຂາຍໂຕຫັ້ນແລ້ວ ໂຕງົວ ໂຕແບ້ ໂຕໝາບໍ ເຂົາເຈົ້າຂາຍສົ່ງຢູ່ວຽດ. ບໍ່? ຈົນເພິ່ນໄດ້ເຮືອນອັນນີ້ເດ້. ແຕ່ກີ້ເຂົາຂາຍເປັນລົດນ້ອຍແມ່ນບໍ່? ໂດຍ. ລົດນ້ອຍແລ້ວ ແລ້ວກໍຊື້ລົດໃຫຍ່. ຊື້ລົດໃຫຍ່ ແລ້ວກໍແບບໄປຫາຊື້ນຳລົດໃຫຍ່ຫັ້ນແລ້ວ ໃຫ້ເຕັມອັນນັ້ນແລ້ວໄປຂາຍ. ບາງເທື່ອໄດ້ຫຼາຍກໍເຕັມອັນນັ້ນ ບາງເທື່ອບໍ່ໄດ້ຫຼາຍກໍນ້ອຍກໍ 10 20 ໂຕ. ພໍ່ຄ້າຂາຍແບ້ບໍ່? ຢູ່ຫວຽດ ເຂົານິຍົມກິນ ເຂົາຂາຍເປັນໂຕ ແລ້ວກໍມີເຂົາເຈົ້າປີ້ງ. ແມ່ນໆ. ຂາຍແພງແລ້ວ ບໍ່ກ້າຊື້. ແຕ່ຢູ່ໄທອາດຊິຜິດກົດໝາຍ. ແມ່ນ ຢູ່ໄທຜິດບໍ່ໄດ້ ຢູ່ໄທ. ບ້ານເຮົາກໍມີ ກໍຈາກເຄີຍ 100% ກໍເຫຼືອຢູ່ 30% ແຫຼະພີ່ນ້ອງ ຊຸມື້ນີ້ ເພາະວ່າແຕ່ລະໝູ່ບ້ານເພິ່ນກໍກິນ ຄົນກິນກັນສ່ວນໜ້ອຍເດ້. ທັງກິນທັງຂາຍ. ຂາຍຍັງເຫັນຫຼາຍຢູ່ ຂາຍຫວຽດ ທຸກໄປທີ່ແຕ່ລະຄັນແລ່ນຜ່ານແຕ່ລະມື້ນີ້. ບໍ່ແມ່ນຫວຽດດອກ ຄົນລາວເທິງນີ້ແລ້ວ. ບໍ່? ບາງເທື່ອກໍຄົນຝັ່ງຫວຽດນາມ ບາງເທື່ອກໍຄົນຝັ່ງລາວ ແຕ່ເຂົາເຈົ້າຮູ້ພາສາຫວຽດເດ້ ຄືກັບແຖວບ້ານຂ້ອຍນີ້ນະ ສ່ວນໜ້ອຍຊິບໍ່ຮູ້ ມີແຕ່ຂ້ອຍຫັ້ນແຫຼ້ວ ນອກຈາກຫັ້ນແລ້ວໄປນຳຫວຽດກໍຄືຄົນຫວຽດເລີຍ ເຂົາເຈົ້າເວົ້ານະ. ດຽວຖ້າເບິ່ງຊ່າງ ເບິ່ງຊ່າງເພິ່ນຕອນ ຂັ້ນຕອນເອົາສັງກະສີຂຶ້ນເນາະ ພີ່ນ້ອງ. ເອີ ຫິວຕະປູຈົນແຂນກົງ. ເອີບ ເອີບ ຂ້າງດຽວ ບໍ່ໄດ້ ຄັນໄດ້ ໄດ້ຂ້າງດຽວ ຄັນໄດ້ຈະຕະປູນະ. ຮະ? ຕະປູບໍ່? ເບິດ ແລ້ວ ເອົາຖົງເອົາມາ ເຈັດ ບໍ່ຕ້ອງນຳນີ້ ຕຸກນ້ຳ ຕ້ອງເອົາມາຫຍັງນີ້ ອັນນີ້ເອົາ ອັນນີ້ເອົາ ໃສ່ນ້ຳ ນ້ຳອັນນີ້ກໍຕົກທົບ ໃຜບອກໃສ່ກະເພ ແນວນັ້ນແຫຼະ ໃສ່ກະເພ ຖ້າຕົກນ້ຳດີໆ ໃສ່ກະເພ. ເອີ ຊິເປັນຫຍັງ ຮ້ອຍ ຫາຍຍັງກິນກະເພມື້ໜຶ່ງສອງສາມຊອງ. ຮຶບ ເລີ່ມແລ້ວບາດນີ້ພີ່ນ້ອງ ເລີ່ມຂຶ້ນແລ້ວ ຮຶບ ຮຶບ ຄືບໍ່ມ່ວນເອົາ. ບໍ່ມີນະ ບໍ່ມີຫຼວດ ບໍ່ມີໄດ້ຫຼວດມາ. ເອີ ມີລົດ ຄັນມີຜູ້ມາກໍຊື້ມາ ເຊືອກ ເຊືອກເດ້ ເຊືອກໃຫ້ມັດນະ. ໂອ້ ເອົາຂຶ້ນຊິຍາກໄດ້ ຂຶ້ນຫຍັງ ຂຶ້ນຍາກແລ້ວນີ້ ເບ້ພຸ້ນໂຕະ ບໍ່ໄດ້ມັດແລ້ວ ເນາະ. ທຳມະດາມັນຕ້ອງມ້ວນ ນຳປະຕິຕະໂລະ ພົງ ພົງ ພົງຕິ ພົງ ຕະໂລະ ປີນຳຖືກຈັງຫວະຕິ ປີ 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 ເອົາຊິ ປະຕິເຂົ້າມາຕິ. ເອົາເສື້ອ ເສື້ອຢູ່ລຸ່ມ ຜູ້ແຫ້ງໆ ຟ້າຝົນມາແລ້ວ. ຟ້າຝົນກໍຊິມາ ຟ້າຝົນບາດນີ້ ເສື້ອມາ ເອົາໄປ ຫາເຊືອກມາມ້ວນ ມັດມ້ວນ ມ້ວນເອົາຂຶ້ນເນາະ ເອົາຂຶ້ນຊິອັນຕະລາຍອີກ. ມັດຫຳ ຈັ່ງລົມມານີ້ປິວຈວດ ເຂົ້າທາງ ແມ່ນ ປະຕັບ ປາເຂົາແກ່ຂຶ້ນ ເອົາເດີ ປັກເດີ. ຂຶ້ນຢູ່ກັນນີ້ ໃຜແຕ່ບໍ່ມີລົດ ບໍ່ມີລົດ. ໄປຫາເຊືອກມາມ້ວນ ປັອບ ຫາເຊືອກມາມ້ວນອັນນີ້. ແມ່ນ ມີເຊືອກ ເຊືອກໂຕແບບວ່າໂຕນີ້ຫັ້ນ ຄັນມີເຫຼັກລວດຫັ້ນໄຄແນ່ ແຕ່ວ່າເຊືອກຄືກັບເມື່ອວານນີ້ກໍມັດບໍ່ໄດ້ ມັນລື່ນ. ບໍ່ ມີເຊືອກ ມີລວດເນາະ ເອົາຂຶ້ນຍາກພີ່ນ້ອງ ເອົາຂຶ້ນກະເວລາລົມມານີ້ອັນຕະລາຍ. ໄດ້ບໍ່? ກູເອົາມາຕິດອະ. ໂອ້ ຊ່ອຍເດີ. ເນາະ ອັນນີ້ນະ ເອົາແລ້ວບາດນີ້ ເອົາມັນໄດ້ທັງຫົວມັນໄດ້ ບໍ່ນະ ເບິ່ງຂ້າງນະ ຄືເນາະ ຕິດກັນແນ່ ເບິ່ງຈັງໝູ່ນີ້ ຢູ່ຜູ້ນະ ຢູ່ຂ້າງນີ້ ເອົາ ຢ່າງໜ້ອຍກໍແລ້ວ. ຂຶ້ນຫຼັງຄາມື້ນີ້ໄດ້ພາຍໜຶ່ງກໍໂອເຄແລ້ວເນາະພີ່ນ້ອງເນາະ ພໍໄດ້ຊົດໄດ້ເຊົາ ຂຶ້ນໄດ້ພາຍໜຶ່ງກໍຢູ່ໄດ້ແລ້ວ ແຕ່ວ່າມັນຊິໄປຕົກໃສ່ຕົກອີ່ຫຼີກໍໄດ້. ບໍ່ສຽງ ເຈົ້ານະ ໄປຢູ່ພັກລູກກັນແນ່ ບໍ່ໂທບອກວ່ານ້ອງເພິ່ນໃສ່ບໍ່ໄດ້ ອັນໃດກໍ ໂທມື້ນີ້ ໃຜ ໂອ້ ໃຜໃສ່ນ້ຳເກືອນະ ຮະ ໃຜໃສ່ນ້ຳເກືອ ອໍ ເພິ່ນບອກວ່າ ນ້ອງຊາຍບໍ່ ເພິ່ນບອກວ່ານ້ອງເພິ່ນຍັງນ້ອຍ ຕາຍໝົດແລ້ວບໍ່ຊິ ນ້ອຍໄປອີກນະ ຜູ້ນ້ອຍຫັ້ນບໍ່ ໄດ້ຜູ້ນ້ອຍບໍ່ ຜູ້ອອກມາ ແຕ່ຜູ້ສົ່ງຫັ້ນວ່າສົ່ງບໍ່ໄດ້ລະ ເຂົາບໍ່ຫານສົ່ງ ລາວເມື່ອຍແຮງ. ແຜ່ນໜຶ່ງພີ່ນ້ອງ ໃສ່ນ້ຳເກືອ ອັນນີ້ເວົ້າເຖິງຊື້ມາ ໂດຍ ຊື້ແຕ່ວ່ານີ້ ຖ້າມີລວດ ນຶກວ່າເຮົາມ້ວນໆ ແລ້ວເກັບໄວ້ຂຶ້ນແລ້ວເນາະພີ່ນ້ອງ ມັນຈັ່ງໄວ. ອັນນີ້ເອົາຂຶ້ນຍາກເດ້ພີ່ນ້ອງເອີຍ ມີລວດມັດ. ແຕ່ມັນຕົກຫຼາຍ ມັນປານໃດ ຕີມັນນະ. ເອົາ ພີ່ນ້ອງເນາະ ສະບາຍດີເດີ ພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະ ມື້ທີ 4 ແລ້ວມື້ນີ້ເນາະ ກັບທາງເຮືອນນ້ອງປັອບ ພີ່ນ້ອງເນາະ 4 ມື້ 4 ມື້ໃນມຸງຫຼັງຄາ ພີ່ນ້ອງ 4 ມື້ ມື້ທີ 4 ມຸງຫຼັງຄາແລ້ວ ມື້ທີ 5 ເຂົ້າມາ ຫົກກໍໄດ້ ຫຼືວ່າປູແປ້ນກ່ອນ ປູແປ້ນກ່ອນເນາະ ເຂົ້າແປ້ນກ່ອນລະຈັ່ງຕົກເນາະ ໃສ່ເສັ້ນ ໃສ່ເສັ້ນ ເສັ້ນເປັນຕົກ ຄຸຍແລ້ວວ່າທາງບໍ່ບຸນມາກໍໃຫ້ເພິ່ນຊື້ວົງກົບມາເລີຍ. ເຖິງວ່າແລ້ວບໍ່ມາກໍຕ້ອງມາແລ້ວ ງານເພິ່ນນະ ມີແຕ່ວ່າເລື່ອງໄມ້ 18 ນີ້ ທາງບໍລິສັດ ໄມ້ 18 ວ່າໃຜມີງົບກໍແມ່ນສັ່ງມາເລີຍມື້ນີ້ນະ ເອົາລວມໆກໍໄດ້ ເພາະວ່າບໍ່ຊຽງນີ້ເຫຼືອຢູ່ 3 ລ້ານ ຢາກເອົາໄວ້ຊະລໍຕົວນີ້ກ່ອນ ຢ້ານວ່າຂອງຊະລານີ້ບໍ່ພໍ ອັນນີ້ສັ່ງມາກໍໄດ້ ແຕ່ວ່າທາງນີ້ກໍຍາກ. ຂ້ອຍວ່າສັ່ງເອົາຕົວໃໝ່ກ່ອນ ເພາະວ່າຕົວນີ້ມັນຕ້ອງໃສ່ຕົວນັ້ນກ່ອນເດ້. ຖ້າບໍ່ມີຕົວນັ້ນມັນກໍໃສ່ຕົວນີ້ບໍ່ໄດ້ຄືເກົ່າ ບໍ່ຊຽງ. ນັ້ນຍັງວ່າໃຫ້ງົບຜູ້ທີ່ມີເພີ່ມແລ້ວໃຫ້ເພິ່ນສັ່ງມາກ່ອນວ່າ ເພາະງົບມັນກະຈາຍກັນຢູ່ ຮູ້ຢູ່ໃຜເດ້ ວ່າງົບມັນກະຈາຍຢູ່ກັນຢູ່ວ່າ ນຳວ່າເຜິ້ງເດ້ 2 ລ້ານ. ນຳວ່າເຜິ້ງກໍມີບໍ່? ມີແລ້ວວະ? ບໍ່ຮູ້ຄືກັນ. ເອົ້າ ນຳວ່າເຜິ້ງ ເອົາ ລາວໄປແຈ້ງເຈົ້າຢູ່ບໍ່? ບໍ່ຮູ້ຄືກັນ ຖາມ ອ້າຍບໍ່ຮູ້ນຳມັນ ເດີ ນີ້ແຫຼະພີ່ນ້ອງເອີຍ ທາງປ້າລຸງກໍຖາມມາຫຼາຍ ມື້ວານນີ້ກໍຫຼາຍແມ່ນ ອັນນ່າ ຝາກຖາມທາງບ່າວຍາວນຳແດ່ ພໍດີບໍ່ຊຽງຖາມແລ້ວ ທາງບ່າວຍາວແຈ້ງມາແລ້ວກໍມີຢູ່ພີ່ນ້ອງເອີຍເນາະ 2,000 ບາດ ແຕ່ວ່າທາງບ່າວຍາວຍັງບໍ່ທັນ ອັນນີ້ທາງທີມງານກໍແຈ້ງບອກກັນແລ້ວພີ່ນ້ອງເນາະ ວ່າທາງບ່າວຍາວຂຶ້ນມາ ຫຼືວ່າບໍ່ໄດ້ຂຶ້ນມາກໍຝາກໃຫ້ທາງທີມງານບອກຕໍ່ກໍໄດ້ເນາະ ທາງບ່າວບຸນບ້ານປ່າຂຶ້ນມາ ແຕ່ວ່າອັນທາງບ່າວຍາວຫ້າມຮູ້ແຕ່ໃດມາຢູ່ແລ້ວພີ່ນ້ອງ ລະວ່າມີສ່ວນຮ່ວມເຮັດກອບ ເພິ່ນຢ້ານລືມຢ້ານຫຍັງນະ ຢ້ານລືມຢ້ານຫຍັງກໍເລີຍ ເພິ່ນຄອມເມັນມາຫຼາຍ ແຕ່ວ່າເພິ່ນຖາມທາງບ່າວຍາວແຈ້ງແລ້ວ ທາງອື່ນເຂົາບໍ່ຮູ້ເດ້ເນາະ. ວ່າຢູ່ກັບລຸງໜວດນີ້ມັນເຫຼືອເງິນຢູ່ບໍ່ຮອດປະມານ 1,000 ບາດ. ໂອ້ ເບິດແລ້ວເຈົ້າ. ແມ່ນ ກໍມີແຕ່ວ່າກໍຖ້າເບິ່ງກັນເນາະ ຄັນວ່າຊິໄດ້ຫຍັງກໍບໍ່ ນັ້ນກໍແມ່ນໄວ້ຜູກແຂນນ້ອງເພິ່ນໄປເຮືອນ ມັນກໍເພາະວ່າມັນໜ້ອຍເດ້. ເນາະ ມີແຕ່ວ່າ ເອົາ ດຽວຈົບຈາກຄລິບນີ້ ດຽວແຈ້ງໄປໃນກຸ່ມອີກ. ປ້າເຜິ້ງຄືວ່າລາວຂຶ້ນມາແລ້ວບໍ່? ໃຜ? ປ້າເຜິ້ງ ບໍ່ຮູ້ນຳຄືກັນນະ. ວ່າຄືວ່າລາວມາເຊໂປນແລ້ວ ຂຶ້ນມາມື້ນີ້ບໍ່? ຄືວ່າເພິ່ນມາກັບມື້ນີ້ແຫຼະ. ຄືກັນ ນີ້ກໍຕ້ອງແລ້ວແຕ່ບຸກຄົນເດ້ນີ້. ເພາະວ່າລຸງໜວດກໍບໍ່ຄ່ອຍ ບໍ່ໄດ້ຄ່ອຍຕິດຕາມ ເອົາງ່າຍໆ ຊະ ເພາະວ່າເຮົາວຽກງານເຮົາກໍມັນກໍອັນນັ້ນແລ້ວນະ ນອກຈາກແບບທີ່ເຮົາສຸມວຽກງານກັນຄືທີ່ວ່າ ເປີດຊ່ວຍ ໄປເອົາອັນນັ້ນເດ້ ເຊືອກບໍ່ມີບໍ່? ໄປເອົາເຊືອກມາມັດໄວ້ ທີ່ໂອ້ລົມພັດມາ ສະບາຍເດ້. ນີ້ໄປແກ້ເອົາຢູ່ແຖວທີ່ໝ່ອງ ໄດ້ຢູ່ ດື່ນກໍມັດໄດ້ຢູ່ດອກ ຄັນມີນະ ລວດເຊືອກກໍມັດໄດ້ເດ້ ເຮົາເຄີຍມັດຢູ່. ລວດກໍໄດ້ ຫຼືວ່າເຊືອກກໍໄດ້ ບໍ່ຍາກດອກ. ໃສ່ສັງລະ ໃສ່ປາກກໍໄດ້ ແມ່ນດອກ ຢ້ານກັນ ຢ້ານລົມ ຢ້ານຫຍັງມາ. ແມ່ນ ຖ້າລົມມາບໍ່ໄດ້ຢູ່ເດ້ ປິວບັງເລີຍ. ອັນນີ້ຫ້ຳ ແຕ່ກໍລວດເນາະ ບໍ່ມີບໍ່ລວດ? ບໍ່ມີ ລວດແຖວພວກໄມ້ພວກຕອກ ບໍ່ໄດ້ໄປຖອກ. ມື້ນັ້ນຄືເຮັດໃສ່ຢູ່ນີ້ ໄມ້ແຂນເສື້ອຫາໄປ ນ້ອງປັອບ ເອົາໄມ້ແຂນເສື້ອຫັ້ນກໍໄດ້ ມາຈັກອັນໜຶ່ງຫະ. ນີ້ຕະໂລດ ສອງ ແຂນເສື້ອ ສອງອັນສາມອັນພຸ້ນແຫຼະ. ຈັກສອງອັນກໍໄດ້ ໄມ້ແຂນເສື້ອອັນແບບເກົ່າໆຫັ້ນນະ. ແບບຕ້ອງເປັນເຫຼັກນັ້ນ ມີບໍ່? ເຕະຍໍຍໍ ຍໍເຕະ ບໍ່ ຕົວຢູ່ນີ້ມັນສັ້ນໆນີ້ ເອົາຕົວສັ້ນໆນີ້. ຕົວສັ່ນນີ້ຕົວແຕະນີ້ ໄດ້ ໄດ້ດອກນະ. ມັດໄດ້ກໍດຶງໄປເລີຍ. ບານຕົກນີ້ນະ. ຕົວສັ່ນນີ້ເດ້. ໄດ້ພໍດີສອງບ່ອນ. ມັນ ເອົາ ຕິດຕາມເບິ່ງນຳກັນພີ່ນ້ອງເອີຍ ເບິ່ງນຳກັນຍາວໆ ຈົນແລ້ວ ຈົນສຳເລັດ ຈົນອັນນ່າ ພ້ອມມື້ນີ້ແຫຼະ ພຸ້ນແຫຼະພີ່ນ້ອງເນາະ ຄັນຊິເວົ້າກັນ. ແລ້ວເທົ່າໄດ້ຂຶ້ນຢູ່ຂຶ້ນນອນພຸ້ນແຫຼະເນາະ. ຢູ່ຂຶ້ນນອນແລ້ວກໍ ມື້ ລົງຂ້າງລ່າງ ຫຼືວ່າມີຫຍັງມາເພີ່ມເຕີມກໍແລ້ວແຕ່ບາດນີ້ພີ່ນ້ອງເນາະ ຈັດແຈງໄປຕາມຂັ້ນຕອນແຫຼະເນາະ ປະມານ ເຈາະແກງແກງ. ຈະຕື່ນແຕ່ຈັກໂມງລຸງ ແຕ່ລະ ຕື່ນ ເຮົາຕື່ນປົກກະຕິ ເຮົາກໍຕື່ນ 5 ໂມງເຊົ້າຢູ່ແລ້ວ. ຕີ 5. ສະບາຍດີເດີ ສະບາຍສຽງໂດຍ. 5 ໂມງເຊົ້າເດ້. ແມ່ນ ເພາະວ່າ ແຕ່ລະມື້ ເຮົາ ມັນເຄີຍຕື່ນແນວນີ້ເດ້. 6 ໂມງ 5 ໂມງນະ ພໍດີງາມເນາະ. ແມ່ນ ອອກມາອາບນ້ຳມາກໍວຽກມາພໍດີເດ້. ແຕ່ລະມື້ກໍຕື່ນຕີ 5 5 ໂມງເຊົ້າຊຸມື້ແຫຼະ ຢູ່ໃສຄືກັນ ເພາະວ່າເຮົາເຄີຍໃຊ້ຊີວິດແບບນີ້ເດ້. ຕື່ນມາບໍ່ໄດ້ ເຖິງແມ້ຊິບໍ່ໄດ້ໄປໃສກໍຕື່ນນະ ປະມານນີ້ເນາະ. ແມ່ນ 4 ໂມງ 5 ໂມງເນາະ. ໂອ້ຍເນາະ. ໂອເຄບໍ່? ປ່ອຍເລີຍ ແລ້ວ ປ່ອຍໂລດບາດນີ້. ຢູ່ລຸ່ມມາເລີຍ ອັນນັ້ນລົງ ລົງ ໃສ່ ໃສ່ເກືອເບີອີກ. ເອົາເຮັດ ໃສ່ໄວ້ ແລ້ວ ໄດ້ແລ້ວແຜ່ນໜຶ່ງເນາະ ອີກປະມານເຕັມທີ່ກໍ 2 ຊົ່ວໂມງເນາະ. ຍາວ ຍາວກົບຢູ່ຫັ້ນເດີ ເອົາບໍ່ເກີນທ່ຽງຊະພີ່ນ້ອງ ຄັນຊິເວົ້າກໍບໍ່ເກີນທ່ຽງ ເຄິ່ງມື້ນະ ຕີໄປເຄິ່ງມື້ ວ່າໂມງຊິໄວເດ້ ມັນແບບວ່າມັນງ່າຍຢູ່. ຫຼອກຢູ່ບໍ່ໄມ້ ມັນເຊັ່ນອັນນັ້ນ ອ່ອນແທ້ເນາະ ຢ້ານເດ້. ແທະເບິ່ງເດ້. ນີ້ ນີ້ ບໍ່ໄດ້ຮູ້ບໍ່ນີ້. ນ້ຳນີ້ຊ່ວຍອີກແລ້ວ ເອົາເດີ. ສຳລັບອັນເສືອຖືກັບດັກຕິ ດຽວມີນ້ອງຫ່າງແຫ້ວໄວ້ ຕັບລົງແຮງແລ້ວ ລົງ ໄມ້ກໍຫຼາຍແລ້ວຢູ່ພື້ນນະ ໄມ້ກໍຫຼາຍຄັບ ຄິດວ່າໄມ້ທຳມະດາ. ລົດໄຟແລ້ວ ໄດ້ ພີ່ນ້ອງເນາະ ໜູກະຊິໄດ້ຂໍຈົບຄລິບກ່ອນບາດນີ້ເນາະ ພີ່ນ້ອງເນາະ. ເອົາ ໂອ້ຍ ມັນເດິກເດີນະ ຜູ້ ຜູ້ແນ່ຜູ້ ເອົາຂຸດຂຸມຫ້ອງນ້ຳ ແຕ່ວ່າຂຸດໄວ້ຍັງບໍ່ໄດ້ເຮັດ. ອ່ະ ບາດນີ້ ລຸງໜວດຊິຈົບຄລິບກ່ອນເດີ ບາດນີ້ເດີ ລ່ຳລາທາງປ້າລຸງ FC ເດີ. ເອົາຂອງລາວເດີ ຂອງສຽງເດີ. ບໍ່ເປັນຫຍັງ ລາວໂລດ. ລາວໃສ່ໄປໂລດ. ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທີ່ໄດ້ມາຮັບຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ໂດຍ ໂດຍ ອ່ະ ເນາະ ພີ່ນ້ອງກໍດຳເນີນການເນາະ ພີ່ນ້ອງ. ຈັບໄປກ່ອນ ສວຍງາມ. ດຳເນີນການມຸງຫຼັງຄາ ພີ່ນ້ອງເດີ ເປັນແຜ່ນທີສອງແລ້ວ ປະມານເຄິ່ງມື້ກໍແລ້ວເນາະ. ພີ່ນ້ອງເນາະ ກະຖືວ່າໃນຄລິບນີ້ທາງຊ່າງເພິ່ນກໍໄດ້ຂຶ້ນມຸງຫຼັງຄາເປັນໜ້າທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ກໍມີແຕ່ວ່າຖ້າເບິ່ງ ຖ້າຕິດຕາມນຳກັນອີກ ສ່ວນໃດທີ່ມັນຂາດເຫຼືອບໍ່ພໍຈັ່ງໃດເນາະ ພີ່ນ້ອງເນາະ ກະຕິດຕາມເບິ່ງກັນຍາວໆ ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ຄົນເດີ ພີ່ນ້ອງເດີ. ພົບເຈີກັນໃໝ່ໃນຄລິບໜ້າເດີ. ສຳລັບຄລິບນີ້ ສະບາຍດີ.